ຈຸດນີ້ເປັນຈຸດທີ່ວ່າມ່ວນ ໄດ້ທີສອງ ໜ່ວຍທີຫົກ ເຈັດ ຖືກຈັງຫວະຢູ່ໜ້ອຍໜຶ່ງເນາະ. ພີ່ນ້ອງ ການແຕ່ງຕົວແບບເອົາໜັງ 30,000 ກີບ. ແລະໄດ້ຍິນຂ່າວວ່າຢູ່ບ້ານທາດອີຫັງນີ້ ເຂົາເຈົ້າຈະເຮັດບຸນບັ້ງໄຟ. ດັ່ງນັ້ນ ຂ້ອຍຊິພາພີ່ນ້ອງໄປເບິ່ງງານບຸນບັ້ງໄຟຢູ່ບ້ານທາດອີຫັງ. ຕອນນີ້ຂ້ອຍກຳລັງຊິຮອດແຄມບ້ານທາດອີຫັງ ນີ້ປະມານ 1 ກິໂລແມັດກໍຮອດບ້ານທາດອີຫັງແລ້ວ. ສຽງເຂົາເຈົ້າຈຸດບັ້ງໄຟດັງໂປ່ງເປ່ງໂປ່ງເປ່ງຢູ່ ໜ້າຈະແມ່ນຢູ່ເຂດນີ້. ຕອນນີ້ຂ້ອຍຮອດເດີ່ນຂອງທາດອີຫັງ ແລະກະຈຸດທີ່ບ່ອນນັ້ນ ເຂົາຈະ ມັນຢາກຕາມແບບໂບລານເຮົາເນາະ ສັ່ງໄກ່ເລີຍເນາະ ຍັງ ໄວລຸ້ນ 30 ເດີ ເປັນຈັ່ງໃດບັ້ງໄຟ ແລະ ຂຶ້ນຖານຈຸດໄດ້ ແລ້ວ ດ້ານນັ້ນແມ່ນ ກະກຽມເດີ ຢ່າພາເອົາໄປ ຢ່າພາເອົາໄປ ບັ້ງໄຟເອົາມາ ກຳລັງຊິເອົາບັ້ງໄຟຂຶ້ນຫ້າງ ແລະລໍອີກຈັກໜ້ອຍ ບັ້ງໄຟເຈົ້າຢ່າພາເອົາໄປ ໄດ້ເອົາໄຟຂຶ້ນຫ້າງແລ້ວ. ບັ້ງໄຟ ບັ້ງລົງທະບຽນທີໜຶ່ງເນາະ ນາງຕາຍ ທ່ານສີສຸກເນາະ ແລະບັ້ງທີສອງນີ້ ແມ່ນທ່ານ ແລະຢູ່ດ້ານນີ້ແມ່ນກຳລັງກະກຽມ ລໍຖ້າຈະຂຶ້ນຈູດບັ້ງໄຟອີກ ຂຶ້ນຂ້າງເລີຍເນາະ. ເພິ່ນຍັງຄາເນາະ ເພິ່ນຍັງຄາຢູ່ ເລື່ອນໄປ ເລື່ອນໄປ ເພິ່ນຍັງຄາ ເພາະວ່າເພິ່ນຍັງບໍ່ໄດ້ອອກມາແຕ່ເຮືອນເນາະ. ທີສີ່ລະແມ່ນນາງຄູນ ຄຳວິໄລ ບ້ານທາດອີຫັງເນາະ. ບັ້ງທີຫ້າລະແມ່ນໜ່ວຍທີ 21 ເນາະ ສະດວກບັ້ງໃດເອົາຂຶ້ນກ່ອນໂລດເນາະ. ອາຈານຕີ ອາຈານຕີເພິ່ນເນາະ ນີ້ແມ່ນບັ້ງໄຟໜ່ວຍສາມເນາະ ທີ່ຂຶ້ນທາງປັດຈຸບັນນີ້ແມ່ນໄຟໜ່ວຍສາມເນາະ. ນີ້ຊິເປີດຮອບປະຖົມມະເລີດເນາະ ກະຖືວ່າບັ້ງໄຟຂອງໜ່ວຍສາມ ປະຈຳບ້ານທາດອີຫັງຂອງພວກເຮົາ ຈະຂຶ້ນສູ່ເວທີ ເປັນບັ້ງແລກແຫກໝານເນາະ. ຈັ່ງໃດກະຖືວ່າໃຫ້ບັນດາທ່ານພໍ່ແມ່ພີ່ນ້ອງເຮົາຕິດຕາມຮັບຊົມເນາະ ສະຖານທີ່ ຕອນນີ້ ພິທີການໃນການມັດບັ້ງໄຟຂຶ້ນຫ້າງ. ເຈົ້າ ບັ້ງທີສອງທີສາມຖືວ່າເຊີນເລີຍເນາະ ຄັດລ້າງຄັດໄປເລື້ອຍໆ ທາງທີມງານຄ້າຍບັ້ງໄຟໃຫຍ່ປະຈຳທາດອີຫັງຂອງເຮົາເນາະ. ຕອນນີ້ຂ້ອຍກຳລັງຢູ່ໃກ້ຫ້າງບັ້ງໄຟປະມານ ເຮັດຄັກໆເດີຈານເດີ 5 ແມັດ ເຮັດຄັກໆໂລດເນາະ. ຊິລໍເບິ່ງເນາະ ບາງຄົນກໍຈະມີການຖືວ່າ ມື້ນີ້ບັ້ງໄຟ ຖ້າວ່າເປັນເດັກນ້ອຍກໍບໍ່ຄວນ ຈະເຂົ້າມາໃກ້ ເພາະບາງທີມັນຈະ ຫຼືວ່າມາຈາກຕ່າງບ້ານຕ່າງແຂວງ ມາທາງສະຖານທີ່ບ່ອນຄະນະກຳມະການ ເພິ່ນຊິມີການກວດກາ ແລະກໍມີການລົງທະບຽນເນາະ ເພື່ອຂຶ້ນຈູດເປັນລະບຽບຮຽບຮ້ອຍ ອີງຕາມກະຕິກາຂອງບ້ານເພິ່ນເນາະ. ອັນຊັ້ນກໍເຊີນ ຈະໄດ້ຂຶ້ນຈູດ ຖືວ່າບັນຍາກາດໃນບຸນບັ້ງໄຟຢູ່ ພາກສ່ວນທີ່ຍັງບໍ່ທັນໄດ້ລົງທະບຽນເນາະ ບ້ານທາດອີຫັງນີ້ ເປັນບຸນບັ້ງໄຟທີ່ຄຶກຄື້ນ. ດຽວນີ້ຄືໜ່ວຍທີສາມ ຈະໄດ້ຈູດຂຶ້ນສູ່ທ້ອງຟ້າຂອງບ້ານທາດອີຫັງຂອງເຮົາເນາະ ທີມງານອາຈານເປ ຫົງຄຳເພິ່ນເນາະ. ຫ້າ ສີ່ ສາມ ສອງ ໜຶ່ງ ໄປ. ຂຶ້ນສູງໆ ລົງຊ້າໆ ໄດ້ເວລາຫຼາຍໆ ເພິ່ນວ່າເນາະ. ໂອ້ ຂຶ້ນສູງລິບເມກເລີຍ. ໂອ້ ມີທຸງ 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 ພີ່ນ້ອງ ມີທຸງ. ບັ້ງໄຟນີ້ກໍຈູດກັບແສງຕາເວັນເນາະ ມີທຸງ ມັນກໍຊິບໍ່ໄດ້ເຫັນປານໃດ. ໂອ້ຍ ສູງລິບເມກ ລອຍລົງມາເລີຍວ່າ ເວັນພໍດີດຽງໆ ມາໃສ່. ຍັງມີຫຼາຍຈຸດໄປເລື້ອຍໆ ຈຸດໃຫ້ມັນຕໍ່ເນື່ອງມາຕັ້ງນານ ເປັນທາງແຂກຜູ້ມີກຽດທ່ານຜູ້ຊົມ ເພື່ອມາເບິ່ງເນາະ. ທີ່ດັ່ງກ່າວນີ້ເປັນສະຖານທີ່ທີ່ກະກຽມກຳລັງຊິເອົາບັ້ງໄຟຂຶ້ນຈູດເນາະ ແລະ ບັ້ງໄຟແຕ່ລະບັ້ງນີ້ຈະເປັນໜ່ວຍແມ່ນເນາະ. ອັນນີ້ແມ່ນໜ່ວຍທີ 20. ຕອນນີ້ຂ້ອຍຢູ່ໃກ້ບ່ອນທີ່ເຂົາເອົາບັ້ງໄຟມາລວມກັນ ແລະ ເປັນຈຸດທີ່ກອງຈຸ້ມກອງຫາງຢູ່ຕອນນີ້. ຢູ່ໃນເທດສະການບຸນບັ້ງໄຟນີ້ ການແຕ່ງໂຕແຕ່ລະຄົນກໍບໍ່ຄືກັນເນາະ. ບາງຄົນກໍຈະເອົາກະໂປງ ຫຼື ເອົາສິ້ນມານຸ່ງເນາະ ອີງຕາມຄວາມມັກຄວາມຊອບຂອງແຕ່ລະຄົນ ມັນບໍ່ຄືກັນເນາະ. ບາງຄົນກໍຈະເອົາຂີ້ໝິ່ນໝໍ້ມາທາ ແລະກະພີ່ນ້ອງຈະສັງເກດເຫັນວ່າການແຕ່ງໂຕຂອງເຂົາເຈົ້ານີ້ ໂອ້ ຄັກ ຕຸ່ມເປະເລະເທະເລີຍ. ອັນນີ້ແມ່ນຮີດຄອງປະເພນີ ນັບຖືກັນມາຫຼາຍຮ້ອຍຫຼາຍພັນປີເນາະ. ເມື່ອກ່ອນນີ້ເອົາແຕ່ບັ້ງຕໍໄມ້ໄຜ່ບ້ານ ບັດນີ້ມາເອົາທໍ່ພລາສຕິກເທົ່ານັ້ນເນາະ. ຄວາມປອດໄພກໍຖືວ່າແນ່ນອນບັດນີ້ເນາະ. ຊ່າງເຮົາກໍເກັ່ງຂຶ້ນໄປເລື້ອຍໆ ການພັດທະນາ ຈັກໜ່ອຍເພິ່ນກໍຊິເຮັດລູກສອນໄຟພຸ້ນແຫຼະເນາະ. ທາງອາຈານໂຈເພິ່ນນີ້ ເພິ່ນກຳລັງສຶກສາຢູ່ຕອນນີ້ ສັ່ງເຄື່ອງມາແຕ່ຣັດເຊຍຢູ່ພຸ້ນລະເນາະ. ຕອນນີ້ຂ້ອຍຢູ່ຈຸດທີ່ສູງ ເພາະວ່າຢາກໃຫ້ພີ່ນ້ອງເບິ່ງວ່າຢູ່ໃນມຸມພາບທີ່ສູງນີ້ເປັນລັກສະນະແບບໃດ. ຫ້າ ສີ່ ສາມ ສອງ ໜຶ່ງ ໄປ. ເປັນສູງຫາຍເລື້ອຍເນາະ ພໍ່ແມ່ພີ່ນ້ອງດ້ານໜ້າ ບໍ່ມີບັນຫາ ບໍ່ມີບັນຫາເນາະ ບໍ່ຕ້ອງຢ້ານ. ບັ້ງໄຟນີ້ບໍ່ເຄີຍຕົກສັກຄົນ ໂຄສົກນີ້ໄປຈູດມານີ້ເກືອບ 3000 ກວ່າສະໜາມແລ້ວເນາະ. ຈັກໜ່ອຍລູກໄປລັກຈູດເລີຍບໍ່ໄດ້ເນາະ ເອົາໄປໄຖນາກໍບໍ່ໄດ້ນີ້ ເອົາມາຈູດ ເອົາມາຈູດໃຫ້ເບິ່ງເນາະ ເອົາມາຈູດໃຫ້ຄົນເບິ່ງໄດ້ບັ້ງໄຟນີ້ ຊິມາລັກຈູດກັບເມຍຢູ່ເຮືອນກໍບໍ່ໄດ້ອີກ ຜິດລະບຽບເພິ່ນເນາະ. ເຈົ້າ ເຈົ້າ ຄັນມີນ້ຳມີແນວແກ່ມາເລີຍ ຂີ້ຕົມບໍ່ມີ ເພິ່ນວ່າ ໂອ້ຍ ເບິ່ງບັ້ງໄຟປີນີ້ຄືແຫ້ງແລ້ງແທ້ວ່າຊັ້ນເນາະ. ດັອກເຕີເພິ່ນນີ້ເອົາໄປຂີ້ຕົມຫົດໃສ່ຫົວໝໍຢູ່ນີ້. ຈຸດນີ້ເປັນຈຸດທີ່ວ່າມ່ວນຊື່ນທີ່ສຸດເລີຍ ເປັນຈຸດທີ່ສຸດຍອດທີ່ສຸດເລື່ອງນີ້. ມ່ວນ ສູ່ມ່ວນ. ສະບາຍດີ ສະບາຍດີ. ທີມງານອາຈານບຸນຄຳເພິ່ນນີ້ເນາະ ຄ້າຍໃຫຍ່ປະຈຳຄ້າຍທີ່ຫ້າງຂອງເຮົາ. ປະຊາສຳພັນ ຫານ້ຳກິນມາທາງພີ້ເດີ ທາງຊ່າງຂັບບັ້ງໄຟເພິ່ນວ່າເນາະ. ຄ້າຍບັ້ງໄຟໃຫຍ່ເຮົານີ້ບໍ່ມີນ້ຳກິນແລ້ວ ຊິເປັນລົມເບິດແລ້ວ. ເອົາ ກະກຽມຂະໜົມເດີ ຊ່າງເດີ. ກະນວມຕູບັ້ງໄຟ ໂຄສົກສະຫວັນນະເຂດຢຸດກ່ອນ ໂຄສົກຊາດນັ້ນຊິເວົ້າເລື່ອງກິນ. ເອົາ ເຊີນເດີ ເອົາດຳກ່ອນເນາະ ຕາງໜ້າຄະນະດຳ ຕາງໜ້າຄະນະດຳມາຮັບ. ຂ້ອຍຊິພາພີ່ນ້ອງຍ່າງເຂົ້າໄປໃກ້ໆບ່ອນເພິ່ນຈະຈູດອີກເທື່ອໜຶ່ງ. ໃນໝໍ້ໆນີ້ກໍຈັກໜ້ອຍກໍຈູດແລ້ວ ຄະນະກຳມະການເນາະ. ມ່ວນຫຼາຍພີ່ນ້ອງ ມ່ວນຫຼາຍ. ເຊີນ ເຊີນ ຄະນະດຳ ຄະນະດຳ ຂວັນນ້ຳຄະນະດຳມາຮັບລາງວັນຢູ່ນຳກຳມະການ ເບຍສອງແກັດເນາະ. ມາ ມາ ມາ. ກ້ອນ ໄມ້ຫຍ້າຄິວຮ້ອງຫັ້ນ. ໃຊ້ຫົວໜ້າຄະນະນຳໃດ. ເອົາ ນີ້ໆໆ ເຂົ້າມາ ເຂົ້າມາຮັບເອົາ ເອົາໄປ ໄປເບິ່ງ ແກ້ວເດີ ໄປເບິ່ງສະພາບຂອງແຕ່ລະຄົນນີ້ແມ່ນ ເອົາ ຂໍສົມຊາຍຕົບມື ຫົວໜ້າຄະນະນຳມາຮັບເອົາແລ້ວເນາະ. ເພາະວ່າການຈູດບັ້ງໄຟນີ້ ແຕ່ກ່ອນເພິ່ນຈະເອົາກະບອງຈູດ ຫຼືເອົາໄຟທຳມະດາຈູດ ແຕ່ວ່າຕອນນີ້ຈູດບັ້ງໄຟແມ່ນໄດ້ເອົາໄຟຟ້າຈູດ. ມີສະເໜ່ເນາະ ແລ້ວກໍໄດ້ລາງວັນເນາະ ຢູ່ໃນລະບຽບ. ຫ້າ ສີ່ ສາມ ສອງ ໜຶ່ງ ໄປ. ນີ້ຂຶ້ນໄປຢ່າງສວຍງາມ ຂຶ້ນສູງໆ ໃຫ້ລົງຊ້າໆ ໃຊ້ເວລາຫຼາຍໆ ເພິ່ນວ່າເນາະ. ເຈາະແດງໆ ຂອບອົກຂອບໃຈນຳທາງທີມງານອາຈານໃຫຍ່ປະຈຳທ່າອີ່ຮັງຂອງພວກເຮົາເນາະ ທີ່ວ່າໄດ້ຮັບມາຮຽບຮ້ອຍແລ້ວເນາະ. ທັງສີດຳທັງເຈນັ້ນກໍຢູ່ໃນລະບຽບເນາະ ຢູ່ໃນຈຸ່ມດຳຈຸ່ມຫຍັງ ຄອດນ້ຳກະ ເທິງສີດຳກໍມີລາງວັນຄືກັນເດີ. ນີ້ກໍຂໍຊົມເຊີຍເນາະ ທາງອຳນາດການປົກຄອງນີ້ກໍ ໂຕນີ້ໄດ້ໃຫ້ ບັດນີ້ລາງວັນບັ້ງໄຟງາມເດີ. ລາງວັນບັ້ງໄຟງາມ ຫົວທີ່ຫົວຈັບ ຈັບມາເລີຍ. ຈຸດນີ້ເປັນຈຸດທີ່ວ່າມ່ວນ ໄດ້ທີສອງ ໜ່ວຍທີຫົກ ໜຶ່ງແກັດ. ລາງວັນທີໜຶ່ງ ໜ່ວຍສອງ ລາງວັນທີໜຶ່ງ ໜ່ວຍສອງ ເຂົ້າມາເດີ ມາເອົາເດີ. ນີ້ຖືຈັງຫວະຢູ່ໜ້ອຍໜຶ່ງເນາະ. ເອົາ ໃສ່ລຽນເດີ ໜ່ວຍທີໜຶ່ງມາ. ເອົາ ໜ່ວຍແປດຂຶ້ນສູ່ເວທີແລ້ວເນາະ. ໜ່ວຍທີແປດ ທີມງານສອງມາເດີ ໜ່ວຍສອງ ໜ່ວຍສອງຮັບລາງວັນເດີ. ໜ່ວຍທີສອງນີ້ ຕອນນີ້ຂ້ອຍຍ່າງອອກມາທາງຕົວໜ້າຫ້າງບັ້ງໄຟ ເພາະວ່າຢາກໃຫ້ພີ່ນ້ອງເຫັນໃນມຸມທີ່ກວ້າງໆ. ໄດ້ແກັດດຽວ ໄດ້ ໜ່ວຍທີແປດເນາະ ໜ່ວຍທີແປດ ໜຶ່ງແກັດ ຫ້າ ສີ່ ສາມ ສອງ ໜຶ່ງ ໄປ. ໂອ້ ບັງບໍ່ເຫັນ. ລາງວັນນີ້ງາມ ເຊີນເດີ ໜ່ວຍທີສອງເດີ. ໜ່ວຍທີ 11 ນີ້ບັ້ງໄຟ ໜ່ວຍທີສອງ ລາງວັນເອງາມ ເພິ່ນເອົາອອກແລ້ວວ່າຢ່າ ແຕ່ວ່າກຳມະການໄດ້ກວດກາໄວ້ແລ້ວເນາະ. ລາງວັນທີໜຶ່ງ ໜ່ວຍທີສອງ ໜ່ວຍທີ 11 ບັ້ງໄຟຫາຍໄປບໍ່? ນຳຫາກັນຢູ່ໃນນີ້ເນາະ. ນີ້ເດ້ ມາແລ້ວນີ້ເດ້ ໜ່ວຍນີ້ເອງາມ. ການແຕ່ງໂຕຕົວນີ້ຄັກໂພດ ງົວ ເອົາດັງງົວມາ.